ຈະເລີນພອນເນາະ, ມື້ນີ້ອ້າຍເນັ້ນເອງກະຊິໄດ້ມາເລົ່ານິທານຂອງແມ່ນຍົກ ນິທານງົວກະຕັນຍູນັ້ນເອງເນາະ ແມ່ອອກ. ກະມີພໍ່ອອກຄົນໜຶ່ງຢູ່ໃນຄັ້ງພຸດທະການ ເຊິ່ງລາວເປັນຄົນທຸກຍາກຈົນ ແຕ່ວ່າລາວກະລ້ຽງງົວໄວ້ໂຕໜຶ່ງແມ່ອອກ. ງົວນັ້ນກະຊື່ວ່ານັນທິວິສານແມ່ອອກ. ກໍເລີຍວ່າງົວໂຕນັ້ນນະ ລາວລ້ຽງໃຫຍ່ມາ ໃຫຍ່ມາ ງົວໂຕນັ້ນກະໄດ້ໄປຫາອອກແຮງງານ ແກ່ເກວນ ແກ່ຫັ້ນແກ່ນີ້ ຮັບໃຊ້ ແລ້ວກະຫາເງິນມາໃຫ້ພໍ່ຂອງລາວນະ ຜູ້ເປັນຄົນນັ້ນແຫຼະ. ຢູ່ມາມັນວັນໜຶ່ງ ງົວນັນທິວິສານແມ່ອອກ ງົວນັນທິວິສານນັ້ນກໍເລີຍວ່າ ພໍ່ເອີຍ ວ່າຂ້ອຍຢາກຊ່ວຍໃຫ້ເຈົ້າຫາເງິນໄດ້ຫຼາຍ ເປັນກ້ອນເປັນໂຕ ລາວວ່າ. ຫຼັງຈາກນັ້ນກໍ ມັນກໍເລີຍບອກວ່າ ພໍ່ກໍເວົ້າວ່າ ໂອ້ຍ ລູກເອີຍ ລູກກໍຊ່ອຍພໍ່ມາກໍຫຼາຍ ລາວວ່າຊີ້ນະ ລູກກໍອອກເຮືອແຮງງານຫຼາຍຢູ່ ລາວວ່າ. ອັນງົວນະບອກວ່າ ງົວນັນທິວິສານບອກວ່າ ເຈົ້າໄປຖ້າທາງເສດຖີດູ ລາວວ່າ ຕອນນີ້ຂ້ອຍຮູ້ສຶກວ່າຂ້ອຍແຮງພໍ ລາວວ່າ ທີ່ຈະແກ່ເກວນໄດ້ 500 ເຫຼັ້ມ ລາວວ່າ 500 ເຫຼັ້ມເນາະ ແກ່ເກວນ. ຫຼັງຈາກນັ້ນ ອັນພໍ່ຜູ້ເປັນຄົນກໍເລີຍໄປຫາພໍ່ເຖົ້າ ລາວກໍໄປຫາເສດຖີ ຖາມອັນນັ້ນກັບເສດຖີວ່າ ໂອ້ຍ ເສດຖີວ່າ ຂ້ອຍບໍ່ເຊື່ອດອກ ລາວວ່າ ງົວເຈົ້າວ່າຊິແກ່ເກວນໄດ້ 500 ເຫຼັ້ມຊະບໍ ລາວວ່າ. ຫຼັງຈາກນັ້ນ ລາວກໍຕັດສິນໃຈ ແຕ່ວ່າບໍ່ເຊື່ອໃຈງົວນັ້ນປານໃດ. ໄປມາແລ້ວກໍລາວກໍເກັບຮວມເງິນອອກ ໄດ້ຢູ່ 1000 ກະຫາປະນະ ເພາະວ່າໄປຖ້າພະນັນກັນນະແມ່ອອກ. ຫຼັງຈາກນັ້ນກໍໄດ້ເງິນຢູ່ 1000 ກະຫາປະນະ ແລ້ວກໍໄປຖ້າພະນັນ. ຫຼັງຈາກນັ້ນຄົນຫຼາຍ ໄດ້ເວົ້າເຍາະເຍີ້ຍວ່າ ໂອ້ຍ ງົວເຈົ້າກິນແຕ່ຫຍ້າ ນົມເນີຍຫຍັງກໍບໍ່ໄດ້ກິນຫັ້ນນະ ເພາະວ່າເປັນຄົນທຸກຄົນຈົນ. ກໍເລີຍວ່າ ງົວຂອງເຈົ້ານີ້ມັນຊິຊະນະອີ່ຫຍັງວະ ບໍ່ໄດ້ດອກວະ. ຫຼັງຈາກນັ້ນກໍເລີຍວ່າ ໄປຖ້າພະນັນ ເພາະເອີ້ນວ່າເຈົ້າຂອງງົວນັ້ນບໍ່ໝັ້ນໃຈງົວນັນທິວິສານນັ້ນ ກໍເລີຍວ່າທັງດ່າທັງຮ້າຍ. ຮອດເວລາພະນັນແລ້ວ ບັດງົວນັ້ນແກ່ເກວນນຳບໍ່ໄປຈັກເທື່ອແມ່ອອກ ຊຶ້ງເຈເລຢູ່. ຫຼັງຈາກນັ້ນກໍຄົນນັ້ນກໍ ງົວນັ້ນກໍ ພໍຄົນທຸກຄົນຍາກນັ້ນ ລາວກໍໄດ້ປະລາໄຊຈາກເສດຖີ ກໍໄດ້ເສຍເງິນ 1000 ກະຫາປະນະໃຫ້ແກ່ເສດຖີ. ຕໍ່ມາ ໂອ້ຍ ກັບບ້ານມາແມ່ອອກ ດ້ວຍຄວາມທຸກຕ່ຳຕ້ອຍແມ່ອອກເອີຍ ທຸກໂສກຮ້ອງໄຫ້ມາ. ງົວມັນກະແວະເຂົ້າມາໃນເຮືອນ ມັນກະຖາມວ່າ ພໍ່ເອີຍ ເຈົ້ານອນລະບໍ່ ມັນວ່າຊີ້ນະແມ່ອອກ. ພໍ່ເອີຍ ເຈົ້ານອນລະບໍ່? ພໍ່ວ່າ ໂອ້ຍ ຂ້ອຍຊິນອນຫຼັບອີ່ສັງໄດ້ ເຈົ້າເຮັດປານນີ້ນະ ພໍ່ກໍເລີຍວ່າ. ຫຼັງຈາກນັ້ນ ງົວນັນທິວິສານກໍຖາມວ່າ ເຈົ້າເຄີຍເຫັນຂ້ອຍເຮັດໃຫ້ເຈົ້າຜິດໝົກຜິດຫວັງບໍ່? ເຈົ້າເຫັນຂ້ອຍນີ້ເປັນຄົນທີ່ເຮັດຫຍັງບໍ່ສຳເລັດບໍ່? ງົວນະຖາມຄົນນະວ່າ. ຫຼັງຈາກນັ້ນ ຄົນກໍຕອບວ່າ ບໍ່ ລູກເອີຍ ພໍ່ຮັກແພງລູກ ລູກກໍເຮັດຫຍັງເພື່ອພໍ່ມາຕະຫຼອດ ແລ້ວກໍເຮັດໃຫ້ພໍ່ຜິດຫວັງຕະຫຼອດ. ຫຼັງຈາກນັ້ນພໍ່ກໍບອກວ່າ ເອີ ບັດນີ້ພໍ່ໄປທຳງານເປັນລູກວ່າ ບັດນີ້ລະໃຫ້ພໍ່ເວົ້າມ່ວນໆກັບເຮົາໄດ໋ ລາວວ່າ ເອົາມ່ວນ ໃຫ້ເວົ້າຄຳມ່ວນໆ ເວົ້າຈາມ່ວນໆ ລາວວ່າ. ຫຼັງຈາກນັ້ນງົວກໍໃຫ້ເຈົ້າຂຶ້ນເດີມພັນກັບເສດຖີ ລາວວ່າໃຫ້ໄປ 2000 ກະຫາປະນະເລີຍ ການຖ້າພະນັນ. ຫຼັງຈາກນັ້ນຮອດເວລາແມ່ອອກ ເພາະເອີ້ນວ່າລາວກໍປອບໃຈງົວ ເອີ ບັກຫຼ້າບັກຄຳເອີຍ ມຶງກໍສູ້ໆເດີຫຳເດີ ພໍ່ເປັນກຳລັງໃຈ ພໍ່ຮັກແພງເຈົ້າເດີ ລາວຊີ້ນະເນາະ. ຫຼັງຈາກນັ້ນບັງເອີນວ່າງົວນັນທິວິສານກໍເລີຍມີເຫື່ອມີແຮງຂຶ້ນມາແມ່ອອກ ກໍໄດ້ເອົາເກວນ 500 ເຫຼັ້ມນັ້ນໄປໄດ້. ຫຼັງຈາກນັ້ນກໍໄດ້ເງິນ 2000 ກະຫາປະນະມາແມ່ອອກ. ຫຼັງຈາກນັ້ນ ອັນຄົນນັ້ນກໍໄດ້ເງິນມາ 2000 ກະຫາປະນະຈາກເສດຖີແມ່ອອກ. ຖ້າສະນັ້ນລູກເນນເທດ ຫຼືວ່າເລົ່ານິທານບັນຍາຍທຳມານີ້ ກໍເຫັນວ່າສົມຄວນແກ່ເວລາ. ໃຫ້ຍາດໂຍມເປັນຄະຕິເຕືອນໃຈວ່າ ແມ່ນແຕ່ສັດມັນກໍບໍ່ມັກ ຖ້າສົມມຸດວ່າເຮົາເວົ້າບໍ່ມ່ວນບໍ່ອີ່ຫຍັງບໍ່ຫັ້ນນະ ຍາດໂຍມ. ອັນນີ້ຖືວ່າຂໍຍາດໂຍມທັງຫຼາຍ ສາທຸຊົນທັງຫຼາຍຜູ້ຟັງ ຈົ່ງມີແຕ່ອາຍຸ ວັນນະ ສຸ